ນ້ຳມັນແຫ້ງ. ໂອ້ ຈາກ ອໍ ເດີ ອໍ ເຊິ່ງເກືອບເຕັມຂອງ ມານໆໆ ເຕັມໝໍ້ໝົດດຽວ. ຝີມືລ້ວນ ໆ ຍ້ອນແລ້ວກໍແຊບອີກ ແຊບນຳຝີມືແນ່. ໂອ້ ກະກຽມ ກະກຽມ ລົງເຊໄປຫາປາ ຢຽບໆ ເດີນທາງ ກັບບ້ານ ກັບທີມງານບ້ານຕອງ ລົດຊິງອັນນີ້ ລົດຊິງ ລົດຊິງ ສາຍຊິງ. ກຽມອອກເດີນທາງ. ໂອ້ຍ ຕາຍ. ອອກທັບ ບ້ານຕອງ ບ້ານຕອງ ບ້ານຕອງ. ກິນປາຢູ່ນ້ຳເຊ ງານມື ລົດຊິງມື້ນີ້ພາເດີນທັບ ກຳລັງກຽມພ້ອມ ສະບຽງອາຫານ ນ້ຳດື່ມ ຄົບ. ນີ້ ບ້ານຕອງ ກະອີ່ທ່າຂາມ ລະຫວ່າງທັບລາວ. ເອົາ ກຽມເບິ່ງຜົນງານ EP ຕໍ່ໄປ. ຊິງເດ້ ກໍວ່າຊິງ ໄປເລີຍ. ໂອ້ຍ ໄປຊິງ. ຍົກ ຍົກລໍ້ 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 ຕີນມີຕິດນະ ອັນນີ້ລະວ່າຕີນມີຕິດ ຕີນໜ້າມີຕິດ. ໂອ້ ໂອ້ ອີຊິຣິ ມຶງແນ່ໃຈເລີຍວ່າຈະໄປຕົງນີ້ ອີຊິຣິ. ໂອ້ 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 ໂຫດເກີນ ເຊີຫາກັນຕໍ່ເລີຍ ມັນຢາກເກີນແລ້ວນີ້ ອີຊິຣິເອີຍ. ໂອ້ ຈອດໄປເຖິງນີ້ແລ້ວວ່າເດີ. ໂອ້ ໄປໃຈບໍ່ເຖິງແລ້ວລົງໂລດ. ອໍ ເຄີຍໄປຢູ່. ໃຈຕ້ອງເຖິງໄດ໋ນີ້ ໃຈຕ້ອງເຖິງໄດ໋. ຈອດໄປເຖິງເອົາເປັນຍັງ. ແມ່ນແນວໃດ ແມ່ນແນວໃດ. ມານີ້ບໍ່? ແຕ່ວ່າລຸຍໄປຕໍ່ອີກໄກ ກໍຊິໄດ້ລົງຍາກ. ກໍດຽວວ່າຊິລົງລຸ່ມເລີຍ. ເຊື່ອໝັ້ນ ເຊື່ອໝັ້ນ. ລົງລຸ່ມເລີຍ ໃຈເຖິງເລີຍນີ້. ລົງກ່ອນ ເຮົາຈະລົງໄປຫັ້ນ ຮະ. ບໍ່ໄດ້ ເຮົາຊິຂີ່ເດ້ ເຮົາຊິຖ້າຂີ່ລົດ. ຮອດນ້ຳເຊແລ້ວ ຮອດນ້ຳເຊແລ້ວ ສະຖານທີ່ຕັ້ງແຄມ ລົງມາຫາຢູ່ຫາກິນຄັບພີ່ນ້ອງ. ອາຫານເຊບັ້ງໄຟ ສຸດຍອດ ສຸດຍອດ ວິວງາມຫຼາຍ. ໂອ້ ວາງເລິກໄດ໋ນີ້ ວາງເລິກ ວາງເລິກ. ຊ່ຽວຊານຫວ່ານແຫ ຫວ່ານແຫຢູ່ນ້ຳເຊນີ້. ຫວ່ານຢູ່ພຸ້ນເດ້ ແຫ້ງມັນຈຶ່ງໄດ້ ຫວ່ານນີ້ບໍ່ໄດ້ດອກ. ເຮົາຕ້ອງຫາຢູ່ຫາກິນ ເບິ່ງທ່າເພິ່ນຈອບປາກໍເປັນທຳມະດາ. ຜັກເນົ່າ ຜັກເນົ່າ. ໂອ້ ປາຈວກປາ ໂອ້ ໂອ້ ບໍ່ທຳມະດາ. ບໍ່ແຕກເຈົ້າ. ຂ້າມເຊ ຂ້າມເຊ ຂ້າມເຊໄປຫາຫຍັງ? ຫາຍອດເຕົ່າ. ນັ່ງດີ. ນັ່ງເປັນຂ້າງ. ຢ່າຫາຍໃຈ ຂີ້ເຫື່ອນະ. ກັ້ນໃຈເດ້ ກັ້ນໃຈເດ້ ຂີ້ເຫື່ອ. ປານພາຍນະ. ຂີ້ເຫື່ອແລ້ວກໍໃຫ້ກັ້ນໃຈເດ້. ສ່ຳນີ້ນ້ຳບໍ່ເລິກ ກໍລອຍໄດ້ຢູ່. ໄປແລ້ວ. ກຳລັງເດີນທາງ ກອງແຫເນາະ ຫາຢູ່ຫາກິນ. ໂດນບໍ່ໄດ້ຂວາງແກງລຸ່ມເນາະ. ຍາມຝົນນີ້ກໍຊິໄປໄດ້ບໍ່? ແຕ່ຍາມນີ້ມັນກໍລອດໄດ້. ນີ້ແຫຼະລອດໄດ້. ແລ້ວເກັບພາບບັນຍາກາດກອງແຫຢູ່ນ້ຳເຊບັ້ງໄຟ. ໂອ້ ປາຫຼາຍຂະໜາດ. ຄັນເຂົາບໍ່ຈົກຫີນຢູ່ເທິງນ້ຳໃສແຮງຄັກ. ອັນນີ້ນ້ຳມັນຈະຂຸ່ນເດ້. ປີໜຶ່ງນ້ອງຜູ້ໄທມາເຈົ້າມານອນພີ້. ກໍມັນຢາກຂຸ່ນເດ້ ບັນຍາກາດແກ້ງອັນນີ້ ແກ້ງນ້ຳເຊ. ຍອດເລີຍພີ່ນ້ອງ. ວິຖີຊີວິດແບບພື້ນບ້ານ ມາຫາຢູ່ຫາກິນ ຍັງບໍ່ທັນໄດ້ລົງຮອດນ້ຳ ຕ້ອງລົງໃຫ້ມັນເຖິງທີ່ໄດ໋ນີ້ ໃສ່ມອງ ມອງຈັກເຊັນ. ໄດ້ຢູ່ບໍ່? ຫາກະມາບໍ່? ເສຍອັງໂກລ ແມ່ນລະວ່າ ເສຍອັງໂກລ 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 ເສຍອັງໂກລ. ໝານຢູ່ ໝານຢູ່ ພໍ່ເຖົ້າເພິ່ນວ່າພໍໄດ້ແກ່ຢູ່ ພໍໄດ້ແກ່ແລງແກ່ງ່າຍນີ້ແຫຼະ ກໍບໍ່ໝານປານໃດ ຫາສະເພາະກິນລະຢ່າ ມັນໄກຕົວເມືອງ. ໂອ້ລະ ເຮັດຊ່າງຫຼາຍລຸງລາວ ມັນຈະຂາຍ ໄປສັ່ງລາວ ວ່າມັນໄກຕົວເມືອງ ຄັນຊິໄປຂາຍມັນກໍໄກເນາະ. ໂອ້ຍ ເຮົາບໍ່ພໍຂາຍຊ່ຳນີ້. ຄັນຫາໄດ້ຫຼາຍກໍຄ້ານແຕ່ຂາຍເນາະ ມັນໄກຕົວເມືອງ. ໂອ້ ໄກເລີຍບໍ່ ເພື່ອໄປຮອດເມືອງກໍພໍແຮງ ໝົດມື້. ເອົາຊ່ຳກິນລະຢ່າ ເພິ່ນວ່າ. ອັນນີ້ພໍໄດ້ກິນລະຢ່າ ພໍໄດ້ກິນລະຢ່ານີ້ ເພາະວ່າ ໄປເມືອງກໍເທົ່າໃດ. ເອົາແບບສົດໆໂລດ ເມື່ອລະຢາກໄດ້ລະລົງມາຫາໃໝ່ເນາະ ຢາກກິນ. ເອີ ແມ່ນນະ. ເອີ ຫັ້ນເດ້ ເພິ່ນວ່າຄັນຢາກກິນລະລົງມາຫາໃໝ່ ອັນນີ້ລະກະຊ່ຳໝໍ້ແລງໝໍ້ງ່າຍຢູ່ນີ້ນີ້ລະ ຢາກໄດ້ ຢາກກິນຕອນໃດກໍລົງໄປຫາຕອນນັ້ນ. ນີ້ແນວມັນ ແນວປ່າມັນກໍພໍໄດ້ຢູ່ໄດ້ກິນຢູ່ຫັ້ນເດ້. ເອີ ພໍໄດ້ຢູ່ ພໍໄດ້ກິນແລ້ວຂອບເຂດເຮົານີ້. ຂອບເຂດອຸດົມສົມບູນ ກໍຄົນຫຼາຍກໍຈະເປັນບົດ. ນີ້ ໂອ້ ນີ້ເສຍໂກນ ບໍ່ແມ່ນຕິເສຍໂກນ ອັນນີ້ປາຈາດທຳມະດາ ປາຈາດທຳມະດານີ້ ປາຈາດທຳມະດາ ນີ້ປາຈາດໝົດເລີຍນະ. ນັ້ນເດ້ ຊ້ຳຊິກິນເພິ່ນເນາະ. ເອີ ເຂົາກິນທາງໃຫ້. ແກງ ມາລຸຍ ລຸຍ ກຽມມາຫາປາ ກຽມກັບຫວ່ານແຫ ແຫເພິ່ນມີອັນດຽວ ຕະກ້າກໍມີອັນດຽວ ກຳລັງໄປຫາ ກຳລັງໄປຫາຊ່ຽວຊານກ່ອນ. ນ້ຳເຮັດໄຫຼແຮງປານນີ້ ນ້ຳມັນແຮງ. ໂອ້ ໂອ້ ພວກລະດຳເລີຍເດ້ ເພິ່ນວ່າ ເອົາທັນກັບສະພາບການ. ຕາມໄປພ້ອມ. ນີ້ເດ້ ໂຕເຮັດເປັນບໍ່ແບບລາວ? ໂຕເຮັດເປັນບໍ່ແບບລາວ? ໄລ່ລະຈັບມັນເລີຍບໍ່? ເຫັນລະຈັບມັນເລີຍບໍ່? ເຫັນລະຈັບນຳແຫເລີຍບໍ່? ເອີ ເອີ ເຮົາໄດ້ໂຕໃຫຍ່ເລີຍ. ໄປແລ້ວ ໄປແລ້ວ ໂຕໃຫຍ່ຄັບພີ່ນ້ອງ ໃຫຍ່ຢູ່. ໝານຢູ່ໃດ໋ພີ່ນ້ອງ ໝານຢູ່ໃດ໋ພີ່ນ້ອງ. ໄດ້ຢູ່ເດ້. ໂຕນີ້ກໍໄດ້ຢູ່. ມາເຕັກ ຈາກ ບໍ່ໄດ້ແກ່ຫຍັງ ໄປກະຈາກ ແລ້ວ ໜ້າມັນກໍຍັງ ນ້ຳໄຫຼແຮງ ໜ້າມັນກໍໄດ້ ເອີ ປາມັນຢູ່ນຳເລີພີນ ນຳນ້ຳແກງບາດນີ້ນະ. ມັນໄຫຼໄປ ທີ່ແທ້ປາມັນຖືກຢູ່ ມັນໄຫຼ ເອີ ເດ້ ເນາະ. ເອີ 75 70 ໄປນັ້ນແຫຼະ. 75 70 ໄປນີ້ແຫຼະ ແຖວຫາເອົາແຮ່ເນາະ ແຮ່ເພິ່ນມີອັນດຽວ. ປາຫຍັງເຂົາເອີ້ນ ປາຫຍັງ? ປາເລຍຫີນ ປາໂຣ ມີແຕ່ເກາະ. ເຕັມຄອງຢູ່ພໍກ້ອຍແລ້ວ. ເອີ ປາອັນນີ້ກ້ອຍແຊບ. ເຈົ້າໄປເຮັດນ້ຳມອງລະເມື່ອຍ. ນີ້ເຕັກກະມີແຕ່ຜູ້ບໍ່ເປັນນະ. ເຮົາລະກະຄືລະໄດ້ ເຮົາມອງເວັນບໍ່ໄດ້ເນາະ ເນາະ ກະເວັນ. ຫຼາຍໂຕເຕີບແລ້ວເດ້ພີ່ນ້ອງເອີຍ ອັບເດດສະຖານະການ. ອໍ ພີ່ນ້ອງເອີຍ ເປັນໄງ ປາພີ່ຊ່າງເຂົາເອີ້ນວ່າ ບໍ່ ປາພີ່ຊ່າງເຂົາເອີ້ນວ່າ ປາງູສິງ ປາງູສິງ. ເອີ ນ້ຳໄຫຼແຮງມັນກາຍໝົດ. ເອີ ເບິ່ງອັບເດດກ່ອນ ເດ້ ເຕັມຂອງພີ່ນ້ອງເອີຍ. ອັນນີ້ແຮ່ຫາກະ 20-30 ນາທີ. ເບິ່ງ ສະຫຼຸບຜົນງານເບິ່ງ. ເອີ ເດ້ ເຖິງເກືອບເຕັມຂອງພີ່ນ້ອງ. ສະຫຼຸບຜົນງານ ມາຮອດໃສລະ ສອງພີ່ນ້ອງ ຍັງບໍ່ເຫັນເດ້. ຂຶ້ນມາບໍ່ປານນີ້? ວ່າອັນແຮ່ປະມານ 30 ນາທີແລ້ວ ໄດ້ປາເຄິ່ງຂອງແລ້ວ ເອົາກິນງ່າຍກ່ອນ ຕອນແລງຈັ່ງວ່າກັນໃໝ່. ຜົນງານເພິ່ນລ້ວນໆ. ເອົາ ກັບໄປແກງເທິງບັດນີ້ ກັບຕັນເຮືອ ກັບຕັນເຮືອ. ເມືອໃຫ້ສູ້ດັງໄຟ ບໍ່ໄດ້ເອົາອອກມາໃຫ້ລາວຊັ້ນຫວາ ລືມ ຊັ້ນ. ເອີ ລາວກໍມີແລ້ວ ລາວເອົາມາບໍ່? ເອີ ລາວນອນປີຂາໄກ່ຫ້າງຄັກ ບໍ່ຫຍັງ ປານຫຍັງ. ໂອ້ ເມຍເພິ່ນກໍໃຫ້ໄປນຳ. ເອີ ເມຍເພິ່ນບໍ່ຢາກປະໄດ໋ ປະຜົວໄດ໋. ຢາກໃຫ້ຜົວນຳກົ້ນຕະຫຼອດໄດ໋. 24 ຊົ່ວໂມງບໍ່? ເອີ ມັນຕ້ອງມີຜູ້ເຝົ້າແຄມ. ເມຍມັນເອີຍ ໄປເຮົາບໍ່ຢາກເອົາໄປ ເຄື່ອງ ໂທລະສັບ ໄປນຳ. ແຕ່ມື້ດີກວ່າເມະເລີຍເນາະ. ອໍ ໃສ່ເບັດ ໃສ່ເບັດພຽກ ໃສ່ເບັດພຽກ. ໂອ້ ບໍ່ແມ່ນ ໃສ່ໄດ້ ໂຈະ ໂດປຣັນໂດ. ບໍ່ດີກວ່າເມະ ບໍ່ດີກວ່າເປິ ບໍ່ດີ. ລວງມ່ວງກໍກວ່າເມະເດີ. ທີມງານຫາຕາວ ຫາຕາວ ຫາຫວາຍ ຫາສານ. ເນຍ ເຮະບິດຕະກີ້ ຫັ້ນ ຈາວ່ານຳ ຫວາຍຫັ້ນ ບໍ່ແມ່ນຫວາຍເຂົາປູກບໍ່ຫະ? ບໍ່ ຈາວ່າບໍ່ ວຸ້ນບໍ່? ບໍ່ແມ່ນຂອງເຂົາປູກ ບໍ່ແມ່ນລັກຕັດຂອງເຂົາປູກບໍ່? ອັນໃດຊ່ວຍໄລ່ບໍ່ໄດ້ ທຳມະຊາດບໍ່ຫະ? ວຽກເດ ເກັບກູ້ ທຳມະຊາດລ້ວນໆນະ ບໍ່ແມ່ນຂອງເຂົາປູກບໍ່? ບໍ່ໄດ້ມີຜົນງານຫຍັງເລີຍ. ອັນນັ້ນບໍ່ຜົນງານ ບໍ່ໄດ້ມີຜົນງານເລີຍ ຍ່າງຕຳກົ້ນເຂົາຊື່ໆ. ເອົາແລ້ວບໍ່ ກໍເທິງອະ? ເອີ ຂ້ອຍກັບອີນາງຊິຟັນເລາະໄປ ແຕ່ເຈົ້າເມືອສົ່ງດຽວໄດ້ປານະ. ເອົານີ້ ໂຍນອອກມາ ເປັນຢູ່ບໍ່ປາ? ງານຜົນງານ ມີຕາວພຽບ ທັງຕາວທັງຫວາຍພຽບ. ເບິ່ງປາກັນ. ມານໆໆໆ ເຕັມໝໍ້ໝົດດຽວ. ຜົນງານຊຸບເປີແຈັກເດ້ພີ່ນ້ອງນີ້ ລ້ວນ ໆ. ເພິ່ນນີ້ຢາກມາມອງຢູ່ດອກ. ເຮົາບໍ່ມອງກໍໄດ້ ລ້ວນ ໆ ບໍ່ອຶດດອກ. ນີ້ ປາງູສິງ ປາງູສິງ ງູເສືອກໍມີ ມີໝົດ ມີທຸກຊະນິດປາພຸ້ນນະ. ນ້ຳເຊບັ້ງໄຟບ້ານເຮົານີ້ແຫຼະ ຢູ່ບ້ານຕຣອງ ນ້ຳເຊບ້ານຕຣອງ ປາງູສິງເນາະ ປາງູສິງ. ເມນູກຳລັງຊອກເກັດ ກ້ອຍປາ ກ້ອຍປາ ກ້ອຍປາເນາະ ມື້ນີ້ເມນູກ້ອຍປາ. ຫາແລ້ວກໍມາກ້ອຍກິນ ແຊບໆ ພີ່ນ້ອງ ແບບສົດໆ ຈາກນ້ຳເລີຍນະ ທຳມະຊາດລ້ວນໆ. ນີ້ ຄົບເຄື່ອງນະ ຄົບວົງຈອນນະເພິ່ນນີ້ ທຳມະດາ. ບົກກໍໄດ້ ທາງນ້ຳກໍໄດ້ ສາຍກະແຕັບກໍໝານ ທາງນ້ຳກໍໝານ ໝານທຸກແນວນະ. ເມນູກ້ອຍ ປີ້ງ ອັນນີ້ແຫຼະຊັອດເດັດ. ໂອ້ ແຈ່ວຂີ້ປາ ແຈ່ວຂີ້ເພຍມັນ. ໄປນະ ອູ້ຢາ ຮະ ເກືອບເປັນວິນ. ອ້າວ ບໍ່ໄດ້ຖືປະຢາໄປບໍ່? ອ້າວ ນ້ອງເປັນຜູ້ສູບ ເອື້ອຍເປັນຜູ້ເມົາ. ບໍ່ໄດ້ຢູ່ອັນນັ້ນເດ້ ມັນກໍບໍ່ໄດ້ສູບດຸໄດ້ຢູ່. ຊິເປັນພິຊາການທຳມະດາ. ດຶງແລ້ວ ເນາະ ກຳລັງຕົ້ມອັນນີ້ ເມນູຕົ້ມ ບັນລະຍາຍທຸກພາບເນາະ. ຢ້ານໂທລະສັບຟູນ້ຳປານນັ້ນ. ຄືວ່າທາງນັ້ນກຳລັງກ້ອຍປາ. ຕົກຢູ່ວັງແກ່ແນມພໍມຸດໄດ້ຢູ່. ຕົກກຳໄລນະ. ຕົກບ່ອນນະແກ້ງນະ ດຽວນະ ເພື່ອໄປງົມເອົາແພງອີກ. ສຸດຍອດ ບັນຍາກາດ. ເອົານີ້ ໂອ້ ເມນູກ້ອຍ ວິທີກ້ອຍປາ ຕ້ອງບີບນາວໃສ່ແບບນີ້. ຂີ້ມືລ້ວນໆ ເລີຍເນາະນີ້. ແລ້ວກໍຂີ້ມືລ້ວນ ໆ. ຍອດ ແລ້ວກໍແຊບອີກ. ແຊບນຳຂີ້ມືແນ່. ໂອ້ ຄອບຄົວກໍມີຮຽບຮ້ອຍລະ. ຄອບຄົວເຮັດ ທຸກຢ່າງ. ບໍ່ມີເດ້ ຕາມຫັ້ນ. ໂອ້ຍ ໃສ່ເລີຍ. ບັນຍາກາດແຄມນ້ຳເຊບັ້ງໄຟພີ່ນ້ອງ ໝົດເທົ່ານັ້ນແຫຼະ. ຄວາມສຸກ. ອັນນີ້ຂີ້ປາ. ປາພຽບເລີຍ. ໂອ້ ພຽບ. ປາ ຊັອດເດັດນີ້ ແຈ່ວຂີ້ປາ. ເພິ່ນມາເອົາ ໂອ້ ເລິກ. ຫາໃສ່ບໍ່ໄດ້ອີກແລ້ວ ບັນຍາກາດແບບນີ້. ງາຂອງນີ້ບໍ່ໄດ້ສານ ມີເວລາສານ. ໂອ້ ປາຍັງບໍ່ສຸກເນາະ. ເອົາ ໂຕນີ້ກໍກິນໂຕນີ້ຊະກ່ອນ. ຖ້ານ້ຳຕົ້ມ. ໂອ້ ບໍ່ໄດ້ຖ້າເດ້ ສຸກກຳລັງ ກິນກຳລັງ. ອັບເດດສະຖານະການ. ໂອ້ ຮອດ ໂອ້ 24 ຊົ່ວໂມງເລີຍ. ຖ່າຍໆ ອີ່ມ ໄດ້ກິນອີ່ມປານນັ້ນເນາະ. ໂອ້ ສຸດຍອດ. ກິນບໍ່ອີ່ມ. ເອົາມາ ມີດຢູ່ໃສກິນ. ເອົາລ້າງມືກໍເອົາຮ້ອນມື. ບໍ່ລ້າງກໍໄດ້ ລ້າງບໍ່ແຊບ. ບໍ່ນົວໄດ້ລ້າງ. ນ້ຳມາຫົວໜ້າສູ. ເອົາມີດ.